ເອົາເລີຍ ຈັດ ຈັດ ບ່າວເດືອນ. ຈັດ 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 ເຮັດລະວັງ ໃຫ້ຫຼຸດນ້ຳໜັກເນາະ ມາ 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 ໃຫ້ຫຼຸດນ້ຳໜັກເນາະ ແປ້ງເດີ ເປີດກິນຄັກອີ່ຫຼີ. ກ່າວທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນຍາມເຊົ້າ. ມື້ນີ້ກໍເປັນມື້ໜຶ່ງ ບ້ານເຮົາມີງານ ເຊິ່ງຈະເປັນງານໃຫຍ່ພໍສົມຄວນ ເປັນງານເບິດບ້ານເລີຍ ເຊິ່ງເຂົາເຈົ້າເອີ້ນວ່າງານດັບໄຟ. ແຕ່ບາງປີກໍເຮັດ ບາງປີກໍບໍ່ເຮັດ ແຕ່ວ່າດຽວນີ້ນັ້ນ ພໍດີມີທາງບໍລິສັດພະລັງງານໄຟຟ້າກະແສລົມນະ ເຂົາເຈົ້າເນັ່ງສາຍໄຟຈາກຈຸດທີ່ເຂົາເຈົ້າສ້າງຕັ້ງໄຟຟ້າກະແສລົມຫັ້ນ ແລ້ວກະເນັ່ງໄປຫາປະເທດຫວຽດນາມ ແລ້ວມັນຜ່ານປ່າມະເຫສັກ ຫຼືມັນເປັນປ່າສະຫງວນຂອງບ້ານຫັ້ນນະ. ຖ້າວ່າປ່າສະຫງວນຂອງບ້ານມັນມີກົດເກນຂອງມັນ ກໍຄືເຂົາບໍ່ໃຫ້ຕັດໄມ້ທຳລາຍປ່າ ບໍ່ໃຫ້ລ່າສັດ ທຸກຢ່າງໃນຫັ້ນ. ອັນນີ້ມັນຈຳເປັນແບບວ່າທາງບໍລິສັດເຂົານັ້ນຖືກບຸກລຸກ ຖືກເນັ່ງສາຍໄຟຕັ້ງເສົາໄປໃນຫັ້ນ ເຂົາເຈົ້າຕ້ອງມີຄ່າທົດແທນ ກໍຄືຈຳນວນເງິນ 80 ລ້ານກີບ ກໍປະມານແສນກວ່າບາດ. ແລ້ວເຂົາເຈົ້າກໍເອົາເງິນຈຳນວນນັ້ນຊື້ຄວາຍ 17 ລ້ານ 5 ແສນ ແລ້ວຊື້ເຕັນສອງດ່າງ ກໍຄືດ່າງລະ 6 ລ້ານ ເປັນ 12 ລ້ານ ແລະ ລວມຄ່າໃຊ້ຈ່າຍກໍຕົກຢູ່ 30 ປາຍລ້ານ ບໍ່ແມ່ນ 29 ລ້ານ 5 ແສນ ປະມານນີ້ນະ. ແລ້ວກໍຍັງສ່ວນທີ່ເຫຼືອມັນເຂົາເຈົ້າຈະແບ່ງກັນ ແລະ ມື້ນີ້ເຂົາເຈົ້າກໍເອົາຄວາຍໂຕເຂົາເຈົ້າເຮັດນີ້ແຫຼະ ໂຕເຂົາເຈົ້າຊື້ນີ້ ຊື້ລວມ ແລະ ມາຈຳຜີ ກໍຄືຂອບເຈົ້າຖິ່ນເຈົ້າທ່ານ ຂອບເຈົ້າປ່າເຈົ້າດົງ ເປັນປ່າມະເຫສັກທາງໜ້ານີ້ ທີ່ບ່ອນເຂົາເຈົ້າຂ້າງົວປີກາຍນີ້ ບໍ່ຮຽງເຄີຍຖ່າຍ ແລະ ປີນີ້ເຂົາເຈົ້າກໍຊື້ຄວາຍມາຂອບເພິ່ນກ່ອນ ເພາະວ່າຄັນບໍ່ເຮັດ ມັນອາດຊິມີອັນເປັນໄປໃນບ້ານ. ມັນກໍເປັນແບບນີ້ ແລ້ວກໍເປັນນຳຄວາມເຊື່ອໃນຄວາມເຊື່ອຖືຂອງບ້ານ. ຈະໄດ້ກັບໄປເບິ່ງພາບບັນຍາກາດມື້ນີ້ວ່າເພິ່ນຈະເຮັດຂັ້ນຕອນໃດ ເຮັດຫຍັງແດ່ ແລະ ແຂກຄົນບ້ານໃຕ້ບ້ານເໜືອເຂົາຊິມາກັນຈັ່ງໃດ ກໍໄປເບິ່ງນຳກັນພີ່ນ້ອງເອີຍ. ອາດບາງທີບໍ່ຮຽງຊິເວົ້າບໍ່ລະອຽດບໍ່ຈົບ ແຕ່ກໍເຮົາກໍຄ່ອຍເບິ່ງນຳກັນ ໄຕ່ຕອງນຳກັນ ຮູ້ໜ້ອຍຮູ້ຫຼາຍກໍສຶກສາໄປນຳກັນພີ່ນ້ອງເອີຍ. ລົດພາກັນມາ. ອັນນີ້ຄືທາງບໍລິສັດເພິ່ນ ເກັບໄປຍ້ອນ. ອັນນີ້ຄືບ່ອນເຂົາເຈົ້າຈຳຜີ. ລາຄາ 20,000 ປາຍ ຖາມວ່າແພງບໍ່? ກໍບໍ່ ພໍດີເໝາະສົມເລີຍ. 17 ລ້ານ 5 ແສນກີບ ໃຫຍ່ສຸດ. ບ່ອນນີ້ກໍຄືບ່ອນຈຳ ເພິ່ນຈະເຮັດເປັນສາມຊັ້ນ ແລ້ວກໍຈະມີຈຳລອງເຮັດຄືຄົນຄືຄວາຍ. ສ່ວນໂຕນີ້ແມ່ນເຮັດຄືຄົນ ບໍ່ຮູ້ວ່າຄົນລາວເຂົາເຈົ້າເອີ້ນຈັ່ງໃດ ແລະ ທາງລຸ່ມເຂົາເຈົ້າເຮັດເປັນຊ້າງ ເປັນຫຍັງຫຼາຍໆຢ່າງ. ຕອນນີ້ກໍພາກັນມາເຕົ້າໂຮມກັນຫຼາຍໆຄົນ. ໃນນີ້ຈະມີຫໍ່ໝົກ ກໍຄືເກັບເອົາເສດດິນຈາກໄຮ່ຈາກສວນ ເອົາມາຈຳ ເພື່ອໃຫ້ເຂົ້າໃຫ້ງາມ ແລະ ຈະມີການຈຳລອງຫຼາຍໆຮູບແບບນະ ເປັນຮູບຊ້າງ ເປັນຮູບຄວາຍ. ອັນນີ້ກໍຄືຕາມຄວາມເຊື່ອນະ ແຕ່ລະປີກໍຕ້ອງໄດ້ເຮັດ. ມາຮອດຂັ້ນຕອນນີ້ກໍຄືເກັບເອົາເຂົ້ານະ ປັ້ນໆໆ ສອງປັ້ນນີ້ ກໍເພື່ອບ່ອນວາງຊີ້ນໃນຕໍ່ໄປ. ອັນນີ້ກໍຄືຕາມເຫັນແຕ່ລະປີກໍຄ້າຍໆກັນປະມານນີ້ແຫຼະ. ໃນນີ້ຈະມີຊີ້ນ ມີເສື່ອ ມີເຫຼົ້າ ມີທູບ ບ່ອນທີ່ເພິ່ນຈະຈຳ ແລ້ວກໍອັນນີ້ມີໂພ ໃບໂພ ໃບຫຍັງຫຼາຍໆຢ່າງນະ. ເຂົາຮູ້ຮຽບຮ້ອຍເລີຍ ເຂົາຈັບລະດັບຮຽບຮ້ອຍ ເຂົາໃສ່ລະ ອັນນັ້ນມັນໄດ້ຊົນ ມັນຊົນເຫຼັກກັບເຫຼັກ. ທາງນີ້ກໍກຽມກະເປົາ ກຽມຖົງ ກຽມຄຸ ກຽມກະຕ່າ ເພື່ອໃສ່ຊີ້ນ ເພື່ອຄົວຊີ້ນແລ້ວ ແລະຕອນນີ້ຫຼາຍໆຄົນກໍກຳລັງທະຍອຍກັນເຂົ້າມາ. ບ້ານເຮົາທັງໝົດທີ່ຖາມໄປກໍຄື 79 ຫຼັງຄາເຮືອນ ແຕ່ວ່າສາມສີ່ຫຼັງຄາເຮືອນແມ່ນກິນບໍ່ໄດ້ ແມ່ນເອົາແຕ່ເງິນ ກໍຄືແບ່ງຊີ້ນແມ່ນ 75 ພູດ ບ້ານລະ 79 ຫຼັງຄາເຮືອນ ກຳລັງພາກັນມາຢູ່. ອັນນີ້ກໍຄືພາບມຸມສູງຂອງບ້ານເຮົາ ບ້ານປະຈາຕຽນນີ້ ຕອນນີ້ກໍຄືເພີ່ມຂຶ້ນ ເພີ່ມຂຶ້ນເລື້ອຍໆ ກໍມີ 79 ຫຼັງຄາເຮືອນ. ຖ້າວ່ານ້ອງດາກັບມາຢູ່ກໍເປັນ 80 ກໍຄືນ້ອງດາເປັນຄົນທີ 80 ຫຼັງຄາເຮືອນ ຖ້າວ່ານ້ອງດາໄດ້ກັບມາຢູ່ບ້ານ. ອັນນີ້ກໍຄືພາບໂດຍລວມຂອງບ້ານເຮົາ ມີເສັ້ນທາງຜ່າໃຈກາງ ແລະ ເສັ້ນທາງເວັ້ນບ້ານ ກໍຄືອ້ອມຂ້າງບ້ານທາງທິດເໜືອ ແລະ ທາງທິດໃຕ້ຈະມີອ່າງເກັບນ້ຳເຂື່ອນໄຟຟ້າເຊລະນອງ 1 ເຊິ່ງຫ່າງຈາກບ້ານແມ່ນປະມານ 1 ກິໂລ. ເຊິ່ງແຕ່ກ່ອນຈະມີລົດຈັກ ລົດໃຫຍ່ ລົດທຸກປະເພດຜ່ານມາໄດ້, ແຕ່ຊຸມື້ນີ້ມັນເປັນດິນຖົມ ດິນຖະຫຼົ່ມ ດິນເຈື່ອນ ດິນທັບຖົມ ກໍຄືຕົ້ນໄມ້ຫຼາຍໆຢ່າງທັບຖົມ ກໍເຮັດໃຫ້ການສັນຈອນໄປມາຍາກ ໃຊ້ລົດບໍ່ໄດ້ ນອກຈາກຍ່າງເທົ່ານັ້ນ. ເຊິ່ງອ່າງເກັບນ້ຳນີ້ເປັນ ຖືວ່າບ່ອນວັງນ້ອຍ ລົງລຸ່ມໄປໜ້ອຍໜຶ່ງກໍຈະເປັນວັງກວ້າງ ແລ້ວກໍທາງພູແນມໄປທາງສຸດສາຍພູຈະເປັນຈົນຮອດເຂດແຂວງສາລະວັນເລີຍ. ອັນນີ້ກໍຄືທ່າບ້ານເຮົາ ບ່ອນທີ່ວ່າຈອດເຮືອ. ຕອນນີ້ນ້ຳກໍຄືເຕັມຝັ່ງ ເຕັມຝາ ນ້ຳລັດເຂົ້າຮອດປ່າຮອດດົງ. ມື້ນີ້ຖືວ່າອາກາດກໍນິ່ງຢູ່ ບາງມື້ກໍລົມແຮງໆ ຈົນແບບເຮັດຫຍັງບໍ່ໄດ້ເລີຍ. ແລະ ທາງນີ້ເປັນປ່າທີ່ວ່າມະເຫສັກ ຄືເປັນປ່າທີ່ສັກສິດ ບໍ່ສາມາດຕັດໄມ້ທຳລາຍປ່າ ແລະ ກໍບໍ່ສາມາດລ່າສັດປ່າທຸກປະເພດ ກໍຄືບໍລິເວນນີ້ແຫຼະ. ແຕ່ວ່າພາກນີ້ນະ ທາງພາກນີ້ມາພີ້ແມ່ນໄດ້ ທາງເບື້ອງຂວາມື ເບື້ອງຊ້າຍແມ່ນບໍ່ໄດ້. ບ່ອນນີ້ກໍຄືເປັນບ່ອນສັກສິດທີ່ສຸດ. ແຕ່ກ່ອນແມ່ນທາງປ່າເຮັດໄຮ່ໄດ້ຕະຫຼອດ ແຕ່ວ່າດຽວນີ້ບໍ່ໄດ້ແລ້ວ ເນື່ອງຈາກຜູ້ໃດຖາງກໍມີອັນເປັນໄປ ອາດຊິແບບຕາຍເບິດຫຼັງຄາເຮືອນບໍ່ ຫຼືຕາຍຄົນໜຶ່ງສອງຄົນແບບນີ້ນະ. ບໍ່ເຊື່ອກໍຕ້ອງເຊື່ອ ພີ່ນ້ອງເອີຍ. ຫວຽດເຂົາເຈົ້າກໍມາຖ່າຍເບິ່ງວ່າເຮັດພິທີແບບໃດ ເຮັດແນວໃດ ຈ້ຳແນວໃດ ແລ້ວເພິ່ນກໍມາສຶກສາມາເບິ່ງສອງຄົນ. ອັນນີ້ຄືທາງບໍລິສັດຫວຽດ. ຄວາຍລົ້ມແລ້ວ ໂຕບັກໃຫຍ່ ຊອຍຈຸ ພີ່ນ້ອງເອີຍນີ້. ຕອນນີ້ກໍຄືພາກັນເອົາຄວາຍລົ້ມ ເອົາຄວາຍລົ້ມກຽມຈະເຜົາຈະຄົວ. ບ້ານເຮົາກໍເປັນບ້ານນ້ອຍ ແຕ່ວ່າຢູ່ດ້ວຍກັນແບບອົບອຸ່ນ ບໍ່ເຄີຍມີບັນຫາ ບໍ່ເຄີຍມີແບບຄວາມວຸ່ນວາຍໃນບ້ານນະ. ເປັນບ້ານທີ່ວ່າສະຫງົບສຸກ ແລ້ວກໍເດັກນ້ອຍກໍບໍ່ຄ່ອຍທີ່ວ່າໄປກິນຫຼິ້ນໃນສິ່ງເສບຕິດ ຢູ່ແບບງ່າຍໆ ຢູ່ແບບພໍພຽງ. ຜູ້ໃດກໍເປັນພີ່ເປັນນ້ອງກັນເບິດ ແລ້ວກໍເວລາເຮັດວຽກເຮັດງານກໍແບບນີ້ແຫຼະ ສາມັກຄີກັນ ພ້ອມກັນເຮັດ ພ້ອມກັນຫາ ພ້ອມກັນຊ່ອຍ. ຫຼັກໆກໍຄືໃຫ້ພີ່ນ້ອງໄດ້ເບິ່ງ ໄປຍ້ອນເບິ່ງຫຼາຍໆຄລິບທີ່ບ່າວຮຽງເຄີຍຖ່າຍລົງ ຈະເປັນບ້ານສາມັກຄີຢູ່ ເປັນບ້ານແບບດັ້ງເດີມ ເປັນບ້ານທີ່ແບບຢູ່ລຽບງ່າຍ. ອາຊີບຫຼັກໆກໍຄືເຮັດໄຮ່ ຮອງລົງມາກໍເຮັດສວນ ແລ້ວອັນດັບທີສາມກໍເປັນການທີ່ວ່າເຮັດສວນມັນຕົ້ນ. ເຍາະຕົວນີ້ສົດ ເຖົ້າແກ່ຕ້ອງວິນ. ລະຈອງລະແຕ່ບືນ ບໍ່ແມ່ນນາຍເນາະ ຈອງຕະເປິງ. ມາຮອດຂັ້ນຕອນການກິນເລືອກແປງ. ແປງ ເອົາໄໝ? ລອງເບິ່ງ. ຍັງບໍ່ທັນແປງ. ບໍ່ດີບໍ່ພາ ລາຍເກືອໃສ່ນີ້ ລາຍເກືອ ເກືອລາຍ ເກືອລາຍ ໃສ່ເຕີມເລືອດອີກ ມັນຈຶ່ງກ້າ ຍັງເຂົ້າອີກ. ເອົາໄໝ? ລອງສົດໆເບິ່ງ. ຂອງດົງ ຂອງດົງ. ອັນດຽວຄົງ ອັນດຽວຄົງ ອັນດຽວຂອງດົງຂອງມັນ. ເສີ ອັນຄຸນເລືອກ ເພິ່ນພາກັນເລືອກແປງຢູ່ຕອນນີ້ນະ ແຕ່ລະຈານ ແຕ່ລະຖ້ວຍ ແຕ່ລະໝໍ້ ບາງຄົນກໍໃສ່ກະຊາ ບາງຄົນກໍໃສ່ໝໍ້ ບາງຄົນກໍໃສ່ຖ້ວຍ. ສະບາຍດີພັນຂີ້ເຂັບ. ສະບາຍດີ ສະບາຍດີ ສະບາຍດີ. ມື້ນີ້ກິນ ນີ້ໃສ່ເລືອກແປງກ່ອນ ລອງເບິ່ງດູ ເລືອກແປງກ່ອນ. ນີ້ ນີ້ ແປງເລີຍ. ແມ່ນ ແມ່ນ ແປງ. ອໍ ແປງຄັກແທ້ ລອງເບິ່ງພໍ່ອ່ອນ. ຝີມື ຝີມື ເລືອກບໍ່ໄຫວ. ສຸດຍອດເລີຍ. ເອົາແມ່ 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 ເອົາແມ່. ແຊບບໍ່? ແຊບບໍ່? ສຸດຍອດ ສຸດຍອດ ສຸດຍອດ. ວ້າວ ເຂັ້ມຂຸ້ນ. ແຊບ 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 ແຊບ. ອະລ່ອຍມາກ ອະລ່ອຍມາກ ອະລ່ອຍມາກ. ເບິ່ງນະ ເລືອດກາມຄັກເລີຍ. ເອີ ໂທດ ໂທດ. ໂອ້ຍ ຢ່າຕີນບໍ່ເລາະນີ້. ສະບາຍດີບໍ່ເລາະ. ສະບາຍດີ. ໂອ້ ມີດນຳຢ້ານເດ້ບັດນີ້ເດ້. ລູກສາວຊື່ແນວໃດ? ຕະເດະ ຕະເດະ ຕະເດະ. ໂອ້ ພໍ່ຕະດິບໍ່? ແມ່ນ. ຄັນຕະດິ ຕະດິອ່ອນ ເປັນ ຄັນແປເປັນລາວກັນ ບໍ່ປານໃດ ບໍ່ພໍໃຈ ບໍ່ພໍໃຈ ບໍ່ປານໃດ. ບໍ່ພໍໃຈປານໃດ. ແບບວ່າແມ່ເຖົ້າ ພໍ່ເຖົ້າບໍ່ຢາກໃຫ້ປານໃດບໍ່ ຫຼືຈັ່ງໃດ? ແມ່ນແຫຼະ. ໃຜເປັນຄົນຕັ້ງຊື່ໃຫ້ນີ້? ແມ່ເຖົ້າແຫຼະ. ໂອ້ ສະແດງວ່າແມ່ເຖົ້ານະບໍ່ພໍໃຈກັບເຈົ້າປານໃດເນາະ. ເປັນຫຍັງເຂົາຄືບໍ່ພໍໃຈ ຈົນໄດ້ ບໍ່ ແບບລາວໄປລັກເອົາຊື່ໆ ໄປຂົ່ມຂືນເຂົາຕິ ເຂົາບໍ່ພໍໃຈໃຫ້ກໍລັກເມືອໂລດ. ຕະດິ ຕະດິກໍຄັນເປັນເຮົາກໍເປັນພາສາບ້ານເຮົາ ຫຼືວ່າພາສາລາວກັນ ບໍ່ປານໃດ ຫຼືວ່າບໍ່ພໍໃຈນະ ປະມານນີ້. ອາຫານລະມາກຣຽງເດຍວ ກລູ ຈົນບາດນະ. ສຸດຍອດເລີຍ. ເຮີ້ຍ ຄັນຕາມສວນແລ້ວນາ. ໂອ້ຍ ເຈົ້ານີ້ ຮະ ມົງ ນີ້ລະໄປຈາຫາມເລີຍ ນີ້ລະຈາຫາມ ຈາເດີ ຈະເລືອດ ຈະໄດ້ລົດຊາດມັນ. ເຂັ້ມຂຸ້ນ ເຜັດ. ໂອ້ ບໍ່ເລາະກິນງົມ ງົມ ງົມ ງົມ. ແຊບບໍ່ ບໍ່ເລາະ? ໂອ້ ກິນເກັ່ງອີ່ຫຼີບໍ່ເລາະ. ລູກຊາຍເທວະດາ. ດັນລະແມ່ກູລະກະຢູ່ຈະໄມ່ເລີຍ. ບໍ່ເລາະເອີຍ ຄັກໆໆໆ. ເອົາເລີຍ ຈັດ ຈັດ ບໍ່ເດືອນ. ຈັດ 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 ເຮັດລະວັງ ໃຫ້ຫຼຸດນ້ຳໜັກ ມາ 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 ໃຫ້ຫຼຸດນ້ຳໜັກເນາະ. ແປງເດີ ເປີດກິນຄັກອີ່ຫຼີ. ຂອງແຊບຂຶ້ນກັບຜູ້ມັກ ຄືເພິ່ນເວົ້າອີ່ຫຼີພີ່ນ້ອງເອີຍ. ບໍ່ມີຫຍັງນະ ກິນໄດ້ແຕ່ເລືອດແປງເປັດ ເລືອດແປງອື່ນລະບໍ່ໄດ້ກິນ. ໜ່ວຍສອງ ພໍ່ສຸກ ພໍ່ພິມໃຈ ພໍ່ສົມລີ ພໍ່ອາສາ ອາສາ ເຈມຽດ. ອັນນີ້ຈຸດແຕ່ລະໜ່ວຍບໍ່? ບ້ານເຮົາດຽວນີ້ຈັກຫຼັງຄາເຮືອນ? ລວມເປັນສາມໜ່ວຍ. 75. ຮະ? 75. 75 ເລີຍບໍ່? 75 ຫຼັງຄາເຮືອນແລ້ວ. ຜູ້ຈົດນີ້ເດ້ ຈັກປີແລ້ວ? ອັນນີ້ບໍ່ຊື່ອາສະນີ້ ອັນນີ້ບໍ່ຊື່ອາສະບາລະກາຍນີ້. ແມ່ນ ແມ່ນແລ້ວ. ໂອ້ ກຳລັງເຜົາ ເພື່ອຊິແລ້ວປະມານບ່າຍໂມງພຸ້ນແຫຼະ. ມັນບໍ່ໄດ້ງ່າຍ ເພາະວ່າເວລາຄົວແລ້ວເພິ່ນກໍເອົາຊີ້ນ ເອົາເຄື່ອງໃນອອກ ແລ້ວກໍມາຈ້ຳຕາມຮີດຕາມຄອງກ່ອນ ຈຶ່ງເອົາໄປແບ່ງປັນເປັນພູດ. ແມ່ນບໍ່? ໄປຂຽນຊື່ໃສ່ໄດ້. ໂອ້ ບໍ່ເດືອນ ເຈົ້າບໍ່ຍິງໄດ້ນີ້. ແມ່ນໆ ສະບາຍດີເດີພີ່ນ້ອງ. ໄປປ່າພັດໄດ້ຢູ່ບ້ານເນາະ. ແມ່ນ. ໄດ້ບໍ່ຍາກບັດນີ້. ບໍ່ຍາກ ໄດ້ບັດຊິມານ. ຈັກຊອກອັນນີ້ເຂົາເອີ້ນ? ແປດພຸ້ນລະ. ແປດຊອກເນາະ. ໜັກ ໄດ້ລະດັບ 300 ໂລ. ທີມງານອື່ນໄດ້ແຕ່ສາມຊອກເນາະ ບັດເຈົ້າໄດ້ຮອດແປດຊອກພຸ້ນແຫຼະ. ໃຫຍ່ ໃຫຍ່ອີ່ຫຼີ. ມາເດີພີ່ນ້ອງ ມາກິນເດີ. ມາທັນມື້ນີ້ໄດ້ ມື້ອື່ນນີ້ຖືວ່າເບິດເລີຍ. ມື້ອື່ນເຫຼືອແຕ່ກະດູກ. ບໍ່ ຄັນເຮັດເຂົ້າປຽກເອົາແຕ່ກະດູກໄດ້ຢູ່. ເຮັດເຂົ້າປຽກໄວ້ ເຮັດເຂົ້າປຽກໄວ້ ຕົ້ມເຂົ້າປຽກໄວ້. ແມ່ນໆ ຕອນນີ້ມາຄົບຄົນແລ້ວ ເບິດບ້ານ 75 ຫຼັງຄາເຮືອນ ໃນນີ້ກໍປະມານ 100 ຊີວິດ ເຮືອນລະໜຶ່ງ ສອງ ສາມ ກໍມີ. ສະບາຍດີປ້າຄຳໂພ. ສະບາຍດີ. ໄດ້ລູກແລ້ວ? ຍັງ ຍັງບໍ່ທັນໄດ້ລູກ. ແມ່ນ. ບໍ່ໄດ້ຊິເອົາລູກນຳເຂົາບໍ່ເລາະ ໄດ້ລູກແລ້ວໄດ໋. ແມ່ນ. ຫວ່າງຮອດ ເຈົ້າບໍ່ຢາກໄດ້ບໍ່? 9 ເດືອນ ຮອດ 9 ເດືອນຊິມີແລ້ວ. ອີກ 9 ເດືອນ. ແມ່ນ. ດຽວນີ້ຈັກເດືອນແລ້ວດຽວນີ້? ຮະ ດຽວນີ້ຈັກເດືອນແລ້ວ? ສີ່. 4 ເດືອນແລ້ວ. ອີກ 5 ເດືອນໄດ້ເປັນພໍ່ຄົນ. ລູກຊາຍ ລູກສາວ? ບໍ່ຮູ້ ຍັງບໍ່ທັນໄປກວດ. ຄັນໃນໃຈເຈົ້າມັກລູກສາວຫຼືມັກລູກຊາຍ? ລູກຊາຍ. ມັກລູກຊາຍບໍ່? ແມ່ນ. ຮຽນນຳບໍ່ເດືອນເດ້ ຖ້າຈະໄດ້ລູກຊາຍນີ້ ເອົາຊຸດນຳບໍ່ເດືອນນີ້ ລາວເຮັດແນວໃດໃຫ້ລາວໄປສອນ. ໄດ້ ໄດ້ ບໍ່ຍາກດອກ. ຮຽນນຳຜູ້ຊ່ວຍ. ຫຼາກຫຼາຍຢ່າງອີ່ຫຼີໃດ໋ ມີທັງອົ່ວ ມີທັງລາບ ລາບເລືອດ ລາບເລືອດກໍຄືສຸກເຫຼັກຫັ້ນ ແລ້ວກໍຊອຍອັນນີ້ຊີ້ນສຸກ ເພິ່ນແຕ່ງແບບ ໂອ້ ຄົບທຸກຢ່າງເລີຍ. ໂອ້ ຮ້ອນ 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 ຮ້ອນ. ງານຕະກີ້ເນາະ. ບໍ່ທັນແນ່ນ. ອັນນີ້ຕ້ອງໃສ່ຈຸກລັກນະ. ນາປອງຕະອຸມານີ້ນະຈາ. ຕັ້ງຢາກະບໍ່ເລີຍ. ແລ້ວໆ ຕອນນີ້ກຳລັງພັກລາບບ່ອນທີ່ເຮົາຈະຈ້ຳຫັ້ນ. ເບີມະນະ ເບີມຊໍເຕ ຕະນີ້ ຕຳບໍ່ສັກຕະລິ ໂອ້ຍ ຂອງແຊບເລີຍນີ້ ຫົວໃຈ ຮັກຄັ້ງແລກກໍເຈັບຫົວໃຈ ເບິ່ງ ນັ່ງຄັກໆກ່ອນ ລອງໄດ້ບໍ່? ລອງໄດ້ບໍ່? ຄຳໜຶ່ງ ເອົາອົວຍັດໃສ່ໃນ ແລ້ວກະໂຕນີ້ໃສ່ ຈຶ່ງປີ້ງ ປີ້ງສຸກແລ້ວກະຈຶ່ງຊອຍ ມີຫຼາຍຢ່າງແຮງພີ່ນ້ອງເອີຍ ຈົນບໍ່ຈັກອັນໃດເປັນອັນໃດ ກຳລັງເຮັດຢູ່. ອັນນີ້ຄືພັນຕັບກັບປອດ ເອົານີ້ພັນໆໆເລີຍ ພັນເລີຍ ພັນແລ້ວກະກິນ. ພາກັນເຮັດເດີແຕ່ລະຄົນ ປ່ຽນກັນ ສະຫຼັບກັນປ່ຽນ. ຄັນເຮັດຄົນດຽວພໍແຮງພໍຊິແລ້ວ ແຕ່ວ່າຕອນນີ້ກໍຍັງ 11 ໂມງ 15 ນາທີແລ້ວ. ຕອນນີ້ຄືເພິ່ນແປງແຕ່ລະຝາ ແຕ່ລະຫຼັງຄາເຮືອນ ຄັນວ່າເຂົ້ານີ້ສອງປັ້ນແບບນີ້ ເຂົາເຈົ້າກໍໃສ່ສອງບ່ອນ ໜຶ່ງ ສອງ ຄັນວ່າປັ້ນດຽວ ເຂົາເຈົ້າກໍໃສ່ໜຶ່ງ ອັນນີ້ສອງກໍສອງຄືກັນ ສອງ ສອງຄືກັນ ເຂົາເຈົ້າເຮັດ ມັນມີຜີປ່າ ຜີດົງ ຜີເຮືອນ ຜີຊາຍຫຍັງ ເຂົາຈຳນະ ຄ້າຍໆກັນເລີຍເບິດສາມຊັ້ນ. ດູເລີຍນີ້ ດູເລີຍນະ ດູເລີຍນີ້. ຕອນນີ້ຄືສຳເລັດເສັດສິ້ນແລ້ວ ກຽມແຕ່ເຖົ້າແກ່ເພິ່ນຈຳ. ໃນນີ້ກໍມັນຈະມີຄົບທຸກຢ່າງເລີຍ ເຄື່ອງໃນ ໄສ້ ຜົງ ແລ້ວກໍພວກຊີ້ນ ມີທຸກຢ່າງເລີຍ. ຫຼັງຈາກເພິ່ນຈ້ຳຮຽບຮ້ອຍກະພາກັນຄົວຊີ້ນບາດນີ້ ປາດຊີ້ນປາດໜັງ ແບ່ງກັນແລ້ວບາດນີ້ ຄົນກໍເລີ່ມເບົາບາງ. ມາ ມາ ລົງກັນ. ຫຼັງຈາກທີ່ຂົ້ວຊີ້ນຂົ້ວຫຍັງຮຽບຮ້ອຍແລ້ວ ກໍຄືເຮັດຊີ້ນເປັນຕອນເປັນຕອນ, ຊີ້ນຕ່າງຫາກ, ເຄື່ອງໃນຕ່າງຫາກ, ໜັງຕ່າງຫາກ, ສ່ວນກະດູກຕ່າງຫາກ. ມາແຍກຮຽບຮ້ອຍແລ້ວກໍມາແບ່ງກັນ. ຊີ້ນໄວ້ສະເພາະຊີ້ນ, ສ່ວນກະດູກ, ໜັງ, ເຄື່ອງໃນທຸກຢ່າງແມ່ນເອົາໄວ້ນຳກັນ, ເຮັດເປັນສອງຖົງ ແລ້ວແບ່ງໃຫ້ທັງສາມຫົວໜ້າໜ່ວຍ, ທັງສາມໜ່ວຍ ມາແບ່ງໃຫ້ອັນລູກໜ່ວຍອີກແຕ່ລະຄົນຫັ້ນນະ. ບາງໜ່ວຍກໍ 27 ຫຼັງຄາ, ບາງໜ່ວຍກໍ 25 ຫຼັງຄາ, 20 ປາຍຫຼັງຄາ, ເພາະວ່າບ້ານເຮົາທັງເບິດແມ່ນ 79 ຫຼັງຄາເຮືອນ. ສ່ວນແມ່ນແບ່ງຊີ້ນມື້ນີ້ແມ່ນ 75 ຫຼັງຄາເຮືອນ, ສ່ວນອີກສີ່ຫຼັງຄາເຮືອນແມ່ນເຂົາເຈົ້າບໍ່ໄດ້ກິນ ກໍຄືແບບເຂົາເຈົ້າຖືພະສາສະໜາຄຣິສຕຽນ ກໍຄືພະເຢຊູນະ, ເຂົາເຈົ້າບໍ່ໄດ້ເອົາເຄື່ອງຂອງທີ່ເຮົາຈຳ, ເຂົາເຈົ້າບໍ່ກິນ, ກໍເລີຍພາກັນແບ່ງຕາມນີ້. ສ່ວນເງິນທີ່ເຫຼືອນະແມ່ນແບ່ງຄົບທຸກຄົນ, ເພາະວ່າທັງເບິດແມ່ນ 80 ລ້ານ, ຊື້ເຕັນສອງດາງ, ຊື້ຄວາຍ ແລ້ວກໍໃຫ້ເຖົ້າແກ່ເປັນຄົນຈຳຫັ້ນ, ໃຫ້ເຈົ້າຂອງທີ່ບ່ອນເຮັດອັນປ່າສະຫງວນຫັ້ນ, ແລ້ວກໍຍັງເຫຼືອຢູ່ 38 ລ້ານນະ ຈຶ່ງແບ່ງກັນ. ໄຂ່ຫຳ ໄຂ່ຫຳ ກິນໄຂ່ຫຳມາບໍ່? ອະຮ່ອຍ ອະຮ່ອຍ. ມາຕັດພາບຕອນແລ້ວໆ ຕອນນີ້ນະ ພໍດີບໍ່ຮຽງຫາກະລວກນີ້ ລວກທັງເບິດນີ້ ຕັກຮຽບຮ້ອຍແລ້ວນີ້ ເອົາແບບສຸກເລີຍໄດ໋ ລວກແລ້ວກໍມາຊອຍຈ້ຳ ບໍ່ກິນດິບບາດນີ້ ເພາະຊ່ວງນີ້ເຫັນເຂົາປະກາດວ່າມີພະຍາດເລືອດດຳແດ່ ກໍເລີຍບໍ່ກ້າກິນດິບ ແຕ່ກໍກິນຢູ່ໜ້ອຍໜຶ່ງຕອນຂົ້ວ. ມາເດີພີ່ນ້ອງ. ມາກິນຊອຍຈຸຊອຍຈ້ຳ ກິນສຸກບາດນີ້ ບໍ່ກິນດິບ. ໂອ້ຍ ຢາມາ ຂົມ ຈ້າ ຢາມັນຢາ ເບິ່ງນີ້ ຄວາມບໍ່ໄດ້ເມຍເອົາໄປກິນໄດ້ບໍ່ຕໍ່ ຂົມຄັກ ຕອນນີ້ກິນເຂົ້າກິນນ້ຳອີ່ມຮຽບຮ້ອຍແລ້ວພີ່ນ້ອງເອີຍ. ພໍດີແຂກກໍມີບໍ່ຫຼາຍ ມີຫຼານ ລູກເອື້ອຍຢູ່ບ້ານຈັດສັນນີ້ມາສອງຄົນ ແລ້ວກໍເອື້ອຍ ແລ້ວກໍເປັນນ້ອງຂອງອ້າຍເຂີຍ ທັງໝົດມາສີ່ຄົນ. ນ້ອງຈຳປາກັບເຈົ້ານີ້ໄປເອົາ ໄປຫັ້ນແຫຼະ ບ້ານໃຕ້ບ້ານເໜືອເຮົາກໍໂທບອກເພິ່ນຢູ່ ບໍ່ມີໃຜມາ. ກໍພໍດີອີ່ມຢູ່ພີ່ນ້ອງເອີຍ ແບ່ງກັນກໍປະມານ ລວມກະດູກປະມານ 2 ໂລປາຍໆແຫຼະ ກໍບໍ່ຫຼາຍ ເພາະວ່າບ້ານເຮົາກໍ 70 ປາຍຫຼັງຄາເຮືອນ ກໍ 70 ປາຍພູດ ຄວາຍມັນກໍໃຫຍ່ຢູ່ ສະເພາະຊີ້ນກໍປະມານ 100 ໂລນີ້ແຫຼະ. ອີ່ມຄັກ ດົນໆກິນເທື່ອ ກິນດິບບໍ່ໄດ້ ກິນສຸກບັດນີ້. ສຳລັບຄລິບນີ້ກະ ບ່າວຮຽງຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ແຕ່ພິເສດຄລິບນີ້ ບ່າວຮຽງກະຢາກຖ່າຍທອດໃຫ້ພີ່ນ້ອງໄດ້ເຫັນວ່າບ້ານເຮົາ ປະເພນີບ້ານເຮົາເປັນຈັ່ງໃດ ກະຍັງນັບຖືແບບເກົ່າຢູ່. ໄປກ່ອນພີ່ນ້ອງ ບາຍ.